ນີ້ບັນຍາກາດທາງລົງຈາກສະພານມື ຈະໄປອີກທີ່ໜຶ່ງກໍຄືຈະເປັນ ໄປຫາສວນດອກໄມ້ ແລະ ມີພະເຈົ້າໃຫຍ່. ຕົວເທິງເຫັນກະເຊົ້າແມ່ນແລ່ນຈາກສະພານມື ໄປຫາຈຸດເຮືອນຢູໂຣບເນາະ. ໂຕກະເຊົ້າໂຕນີ້ ເຂົາຈະແລ່ນຕະຫຼອດເນາະ ແລ່ນຕະຫຼອດ. ທີ່ເຮົາເຫັນຢູ່ຂ້າງຫຼັງແມ່ນ ໂອ້ ເຮືອນຢູໂຣບເນາະ ເຮືອນສະໄຕຢູໂຣບທີ່ເຮົາເຂົ້າມາຕອນທຳອິດ ທີ່ເຫັນຢູ່ໃນໂຕນີ້. ແລ້ວກໍຈະມີກະເຊົ້າແລ່ນໄປແລ່ນມາຕະຫຼອດ. ນີ້ກະເຊົ້າແລ່ນໄປແລ່ນມາແມ່ນເຄື່ອນຄົນແຕ່ບ້ານຢູໂຣບເຂົ້າມາຢູ່ສະພານມືໂຕນີ້.